ບາຍດີເນາະ ມື້ນີ້ກະເວລາ 7 ໂມງ 40 ຂອງເວລາເກົາຫຼີ. ຫາກະຂຶ້ນຈັກນາເນາະ ຫາກະແລ້ວວຽກ ເມື່ອຍແອແລມື້ນີ້ ນາຍຈ້າງຫົວຄວາຍຄົນລວຍທີ່ຫົວຄວາຍສຸດໆ ຂອງແຂງ ຂອງດີ ຂອງແຫຼ ຂອງເມືອງເກົາຫຼີ ເມືອງໂກຮຶງ ບ້ານນ້ຳຢາງ. ໂອ້ ປົກກະຕິນີ້ເລີກວຽກນະ 12 ໂມງ ເອີຍ ເລີກວຽກກັນ 6 ໂມງ ບັດນີ້ມັນປ່ຽນມາເປັນ 7 ໂມງແລງ ບັດນີ້ມັນປ່ຽນເປັນ 7 ໂມງເຄິ່ງ ລ່າສຸດ 8 ໂມງ ອີກຕື່ມເນີ້ຍ ຈັກໜ້ອຍນີ້ 9 ໂມງນີ້ ບໍ່ຄ່ອຍໄດ້ໄຕ່ໂຄມດຳນາໃຫ້ມັນແລ້ວເນີ້ຍ ບໍ່ປ່ອຍ ບໍ່ໃຫ້ພັກ ໂອທີບໍ່ໃຫ້ ໃສ່ຢ່າງດຽວ. ພວກຂ້ອຍລະ ໂອ້ຍ ມາເຈີນາຍຈ້າງຫົວຄວາຍ ບໍ່ມີໃຜຢາກຢູ່ນຳເນາະ. ພວກອາລາໄບຄົນລາວ 22 23 ຄົນທີ່ຢູ່ໃກ້ໆກັນນີ້ແຫຼະ ເຂົາບໍ່ມີຜູ້ໃດມາເຮັດວຽກໃຫ້ເລີຍ ແລ້ວກໍບໍ່ມີໃຜຢາກມາຢູ່ນຳ. ພວກຂ້ອຍນີ້ດວງສວຍຂະໜາດເລີຍ ມາຢູ່ກັບນາຍຈ້າງຫົວຄວາຍແບບນີ້ ສຸດເລີຍ ສຸດເລີຍ ສຸດ ມາຮອບນີ້ ບອກເລີຍວ່າສູ້ປະເທດໄທບໍ່ໄດ້ເນາະພີ່ນ້ອງ. ປະເທດໄທເຂົາເຈົ້າມີກົດໝາຍຄຸ້ມຄອງແຮງງານເນາະ. ຖ້າຫາກວ່າເຮົາເຮັດງານເກີນຊົ່ວໂມງທີ່ເຮົາເຮັດນະ ເພິ່ນກໍຊິເພີ່ມໂອໃຫ້ເນາະພີ່ນ້ອງ. ຢ່າງວັນອາທິດເພິ່ນກໍຊິເປັນສອງແລງ, ຢ່າງວັນຂັດຕະເລີກຕ່າງໆ ຖ້າຫາກວ່າເຮົາເຮັດງານ ເພິ່ນກໍຊິເພີ່ມໃຫ້ເຮົາເປັນສາມແລງເນາະພີ່ນ້ອງ. ເຮົາສາມາດຫາເງິນຈາກວັນຢຸດຂອງເຮົານີ້ໄດ້ເປັນກອບເປັນກຳເນາະ. ແຕ່ອັນນີ້ບອກເລີຍ ເຮັດງານເກີນເວລາກໍບໍ່ມີໂອທີໃຫ້ນະພີ່ນ້ອງ. ໃຊ້ຄຳວ່າເຮັດງານມື້ລະ 14 ຊົ່ວໂມງ ປາດໂທ້ ໜັກ ສາວຫຼ້າວ່າໜັກໜ່ວງແຮງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 9 ໂມງກວ່າໆເນາະ. ມື້ນີ້ສາວຫຼ້າກໍບໍ່ໄດ້ໄປໃສເນາະພີ່ນ້ອງ ຢູ່ເຮືອນເອົາລູກຄືເກົ່າພີ່ນ້ອງຈ໋າ. ຄິດວ່າປະມານບ່າຍໆ ຈັ່ງຊິລົງໄປຫາແມ່ ແລ້ວກໍຊິໄປຢ້ຽມນ້ານຳເນາະພີ່ນ້ອງ. ແຕ່ລະມື້ກໍລົງໄປຫາແມ່ ແລ້ວກໍໄປຢ້ຽມນ້າຫັ້ນແຫຼະພີ່ນ້ອງ. ແຕ່ມື້ນີ້ກໍຄິດວ່າປະມານບ່າຍໆ ຈັ່ງຊິລົງໄປເນາະ. ສ່ວນຄົນນ້ອຍກໍໄປຫຼິ້ນນຳນ້ອງເປັນທີ່ຮຽບຮ້ອຍແລ້ວເນາະ. ແມ່ບອກວ່າ ຄົນນ້ອຍ ແມ່ຊິຖ່າຍຄລິບເດີ ອີ່ຫຼ້າຢ່າສໍ້ແມ່ເດີ ວ່າຊັ້ນ. ເພິ່ນກໍເລີຍບອກວ່າ ໂອເຄ ຜິງຊິໄປຫຼິ້ນນຳນ້ອງເດີ ວ່າຊັ້ນ. ແມ່ກໍເລີຍໃຫ້ໄປເນາະ. ຄົນນ້ອຍນີ້ກໍເປັນຄົນຂ້ອນຂ້າງຊິເວົ້າງ່າຍ ເປັນຄົນຂ້ອນຂ້າງຊິແບບຮູ້ຄວາມເນາະພີ່ນ້ອງ. ເພິ່ນກໍອາຍຸ 3 ປີ 4 ເດືອນແລ້ວເນາະ. ເວລາພໍ່ແມ່ເວົ້າອີ່ຫຍັງກໍຂ້ອນຂ້າງຊິຟັງເນາະ ເປັນຄົນທີ່ແບບລ້ຽງງ່າຍເນາະພີ່ນ້ອງ. ສ່ວນພໍ່ແພັດຕີ້ກໍໄປເຮັດວຽກເກົ່າວຽກເດີມເພິ່ນເນາະພີ່ນ້ອງ ກໍຄືໄປເຮັດເຮືອນໃຫ້ນ້ອງສາວນັ້ນເອງເນາະ. ມື້ນີ້ກໍໄປກໍ່ຫ້ອງນ້ຳເນາະພີ່ນ້ອງ. ຫຼັງຈາກທີ່ກໍ່ຫ້ອງນ້ຳເສັດ ກໍຂັ້ນຕອນຕໍ່ໄປກໍຊິສາບຜະໜັງເນາະພີ່ນ້ອງເນາະ. ກໍຊິປະມານນີ້ແຫຼະ ຫາເງິນຫາທອງຢູ່ບ້ານກໍພໍໄດ້ຢູ່ໄດ້ກິນເນາະ. ບໍ່ໄດ້ເກັບບໍ່ໄດ້ກຳກໍພໍໄດ້ຢູ່ໄດ້ກິນເນາະພີ່ນ້ອງ. ກໍໂຊກດີເດ້ທີ່ມີນ້ອງໆທີ່ເຮັດງານຢູ່ປະເທດໄທເນາະ ເພິ່ນກໍສົ່ງເງິນມາສ້າງເຮືອນສ້າງຊານ ເຮົາກໍຊິໄດ້ມີວຽກເຮັດເນາະພີ່ນ້ອງ. ຕັ້ງແຕ່ມາຈາກປະເທດໄທນີ້ກໍເຂົ້າປີທີສີ່ແລ້ວເດ້. ທັງພໍ່ແພັດຕີ້ກໍຍັງບໍ່ທັນໄດ້ໄປຮັບຈ້າງທາງອື່ນ ກໍເຮັດວຽກເຮັດງານຢູ່ໃນຄົວເຮືອນຕົວເອງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກະມີຄລິບຂອງແຮງງານລາວທີ່ໄປເຮັດງານຢູ່ປະເທດເກົາຫຼີມາໃຫ້ພີ່ນ້ອງເບິ່ງເນາະ. ແຕ່ກ່ອນກະຊິມີແຕ່ແຮງງານລາວທີ່ໄປເຮັດງານຢູ່ປະເທດໄທເນາະພີ່ນ້ອງ. ທຸກມື້ນີ້ກະມີແຮງງານລາວທີ່ໄປເຮັດງານຢູ່ປະເທດເກົາຫຼີເນາະພີ່ນ້ອງ. ກະຄືເປັນອີກໜຶ່ງຊ່ອງທາງຂອງການເຮັດງານຂອງຄົນລາວນັ້ນເອງເນາະພີ່ນ້ອງ. ຕັ້ງແຕ່ອະດີດຈົນຮອດປັດຈຸບັນກະບອກເລີຍວ່າຄົນລາວນະ ນິຍົມໄປເຮັດງານຢູ່ປະເທດໄທເປັນຫຼັກເນາະພີ່ນ້ອງ. ປະເທດໄທຍັງເປັນອັນດັບໜຶ່ງຂອງແຮງງານລາວທີ່ເຂົ້າໄປເຮັດງານຢູ່ໄທເນາະພີ່ນ້ອງ. ສ່ວນປະເທດເກົາຫຼີນີ້ກະເລີ່ມມີໂຄຕ້າມາເນາະພີ່ນ້ອງ. ເພິ່ນກະໃຫ້ໂຄຕ້າຮັບແຮງງານລາວໄປເຮັດງານຢູ່ປະເທດເກົາຫຼີເນາະພີ່ນ້ອງ. ທາງຄົນລາວກະໄດ້ມີໂອກາດເຂົ້າໄປເຮັດງານຢູ່ປະເທດເກົາຫຼີເນາະພີ່ນ້ອງ. ກໍຄືວ່າແຫຼະພີ່ນ້ອງ ຕາມກະແສເນາະພີ່ນ້ອງເນາະ ກະຄ່າແຮງຢູ່ປະເທດເກົາຫຼີກໍຄ່ອນຂ້າງທີ່ສູງເນາະພີ່ນ້ອງ. ຄົນລາວກໍຢາກໄດ້ຄ່າແຮງທີ່ສູງຂຶ້ນຫັ້ນນະພີ່ນ້ອງ ແຕ່ກໍຕ້ອງແລກມາດ້ວຍຄຳວ່າຄ່າໃຊ້ຈ່າຍເນາະພີ່ນ້ອງເນາະ. ຄືຢ່າງເຮົາເຮັດງານຢູ່ປະເທດໄທນີ້ຫາ ເປັນປະເທດບ້ານພີ່ເມືອງນ້ອງ ເປັນປະເທດທີ່ໃກ້ຄຽງກັນ ເຮົາບໍ່ຕ້ອງຕຽມຕົວອີ່ຫຍັງຫຼາຍເນາະພີ່ນ້ອງ ລວມທັງຄ່າເດີນທາງກໍບໍ່ຕ້ອງມາກມາຍ. ເຮົາກໍສາມາດເຂົ້າໄປເຮັດງານຢູ່ປະເທດໄທໄດ້ແລ້ວ ໂດຍທີ່ເຮົາບໍ່ຕ້ອງຕຽມຕົວຫຍັງເນາະພີ່ນ້ອງ. ເຮົາແຄ່ຕຽມໃຈ ແລ້ວກະຕຽມແຮງຂອງເຮົາ ເຮົາກໍສາມາດຂ້າມໄປເຮັດງານຢູ່ປະເທດໄທໄດ້ເນາະພີ່ນ້ອງ. ຄ່າແຮງກໍຄ່ອນຂ້າງຊິສູງເດ້ຢູ່ປະເທດໄທເນາະພີ່ນ້ອງ. ຫຼາຍໆຄົນທີ່ເຂົ້າໄປເຮັດງານຢູ່ປະເທດໄທກໍສາມາດປະສົບຄວາມສຳເລັດໄດ້ເນາະພີ່ນ້ອງ. ຫອບເງິນບາດໄທກັບມາສ້າງຮາກຖານຊີວິດທີ່ດີຂຶ້ນຢູ່ປະເທດລາວນີ້ກະຫຼາຍຄົນເນາະພີ່ນ້ອງ, ລວມທັງຄອບຄົວສາວຫຼ້າເນາະ. ຢ່າງເຊັ່ນ ກໍລະນີໄປເຮັດງານຢູ່ປະເທດເກົາຫຼີນີ້ກະຄ່ອນຂ້າງຊິມີຄ່າໃຊ້ຈ່າຍທີ່ສູງເນາະພີ່ນ້ອງ. ກ່ອນເຮົາຊິໄປເຮັດງານຢູ່ປະເທດເກົາຫຼີໄດ້ ກະບອກເລີຍວ່າແລກມາດ້ວຍຄ່າໃຊ້ຈ່າຍເນາະພີ່ນ້ອງເນາະ. ເທົ່າທີ່ສາວຫຼ້າເບິ່ງມານີ້ກະ ເຂົາເຈົ້າບອກວ່າ 7 ເຖິງ 8 ໝື່ນບາດ ເຖິງຊິໄປຮອດປະເທດເກົາຫຼີໄດ້ເນາະ. ພໍໄປຮອດປະເທດເກົາຫຼີແລ້ວ ເຮົາກໍຕ້ອງມາວັດດວງອີກວ່າເຮົາຊິເຈີງານທີ່ສະບາຍບໍ່, ເຈີເຖົ້າແກ່ທີ່ດີບໍ່ຫັ້ນນະພີ່ນ້ອງ. ເຮົາເດີນທາງໄປຮອດພຸ້ນແລ້ວ ເຮົາບໍ່ສາມາດທີ່ຫັນຫຼັງກັບໄດ້ເດ້ພີ່ນ້ອງ, ເພາະວ່າເຮົາໃຊ້ຄຳວ່າ ເພາະວ່າເຮົາຕ້ອງຂ້າມນ້ຳຂ້າມທະເລໄປແບບ ເສັ້ນທາງນີ້ຍາວໄກຊະເຫຼືອເກີນ, ບໍ່ຄືປະເທດໄທເນາະ, ເພາະວ່າປະເທດໄທກັບປະເທດລາວນີ້ແບບແປະກັນເລີຍນະພີ່ນ້ອງ, ຂ້າມໂຂງມາກໍຄືປະເທດລາວແລ້ວນະພີ່ນ້ອງ. ໂອເຄພີ່ນ້ອງ, ດຽວເຮົາໄປເບິ່ງຄລິບຂອງແຮງງານລາວທີ່ເຮັດງານຢູ່ປະເທດເກົາຫຼີກັນ ວ່າເພິ່ນຊິເວົ້າແບບໃດເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ, ຂໍອະນຸຍາດມານຳສະເໜີຄລິບນີ້ຕໍ່ ເພື່ອເປັນແນວທາງໃນດ້ານການຕັດສິນໃຈວ່າເຮົາຊິໄປປະເທດໄທ ຫຼື ຊິໄປປະເທດເກົາຫຼີດີເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ເກົ່າ ຢູ່ທົ່ງໄຮ່ທົ່ງນາຄືເກົ່າ ມາສາມໜ້າເນາະ. ນີ້ ຂ້າງຫຼັງເຮົາກໍເປັນໄອ້ບ່າວບຸນຫຼາຍ ໄອ້ບ່າວພະນາຍເນາະ. ພວກເຈົ້າເຫັນບໍ່ ຂ້າງຫຼັງນີ້ບໍ່ມີນາຍຈ້າງເນາະ. ນີ້ ມື້ນີ້ມັນເຈັບແອວແຮງ, ມື້ນີ້ມັນມາເຮັດວຽກບໍ່ໄດ້. ແຕ່ລະມື້ມັນມາຄຸມພວກຂ້ອຍຕັ້ງແຕ່ 6 ໂມງເຊົ້າພຸ້ນແຫຼະ ຈົນຮອດ 7 ໂມງແລງ. ແລ້ວວັນນີ້ຄັນເປັນລັກສະນະນີ້ນີ້ນະ ປະມານ 10 ໂມງບໍ່ 11 ໂມງນີ້ ມັນຈະລົງມາ ແລ້ວມັນຊິລາກພວກຂ້ອຍນີ້ຍາວຈົນຮອດ 12 ໂມງເຄິ່ງ 1 ໂມງເຄິ່ງພຸ້ນແຫຼະ ພວກຂ້ອຍຈຶ່ງໄດ້ຂຶ້ນກິນເຂົ້າ. ກິນເຂົ້າປະມານ 10 ນາທີ ແລ້ວກໍລົງມາເຮັດວຽກຕໍ່ນີ້ ເຫັນບໍ່? ເຫັນບໍ່? ແລ້ວວັນນີ້ມັນກໍຈະບໍ່ມາເດ້ ປະມານຫວ່າງບ່າຍ 3 ບ່າຍ 4 ຊີ້ ມັນຈຶ່ງລົງມາ. ລົງມາແລ້ວມັນກໍຊິລາກໃສ່ພວກຂ້ອຍຍາວຈົນຮອດ 7 ໂມງເຄິ່ງ 8 ໂມງ 8 ໂມງເຄິ່ງ 9 ໂມງຊີ້ນະ. ນີ້ ເຫັນບໍ່? ມື້ນີ້ມັນເຈັບແອວຫຼາຍນີ້ ມື້ນີ້ມັນເຈັບແອວ ມັນບໍ່ມາຄຸມພວກຂ້ອຍ ບໍ່ມາເຝົ້າ. ແຕ່ລະມື້ນີ້ມັນຈະລາກໃສ່ພວກຂ້ອຍຕັ້ງແຕ່ 6 ໂມງເຊົ້າຈົນຈ້ຳຮອດ 7 ໂມງ 8 ໂມງແລງ ຄືພວກເຈົ້າເຫັນແຕ່ລະຄລິບທີ່ຂ້ອຍເອົາລົງຫັ້ນແຫຼະ. ສຸດຍອດ ນາຍຈ້າງຂ້ອຍນະ ຫົວຂວາຍສຸດໆເລີຍ. ມາ ມາ ໃຜມາເກົາຫຼີນີ້ ມາດຳນາຊ່ວຍຂ້ອຍນີ້. ລະຫວັງວ່າທຸກຄົນຈະບໍ່ເຈີນາຍຈ້າງຫົວຂວາຍແບບຂ້ອຍເນາະ. ພາບພີ່ນ້ອງເອີຍ ຕາຍ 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 ດຳນາ 14 ຊົ່ວໂມງຕໍ່ມື້. ໂອ້ ນາທົ່ງນ້ອຍຂອງພໍ່ໃຫຍ່ເກົາຫຼີ. ຕາຍ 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 ສອງຄົນ ເຈັບແອວຊິຕາຍເລີຍ. ຕອນແລງນີ້ຕ້ອງໄດ້ຢຽບກັນຕື່ມລະ ມາຊ່ອຍແລ້ວ ມາກໍໄດ້. ໂອ້ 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 ເຈັບແອວແທ້ວ່າ. ພິລຶກພິໂລຂະໜາດ. ຄັນຈົບອັນຫຼັກສູດນີ້ນີ້ ບອກເລີຍວ່າໄປດຳນາຮັບເໝົາຢູ່ບ້ານເຮົາໄດ້ສະບາຍເລີຍນີ້. ນີ້ ແຕ່ມັນຊິມີ ດຳສາມມື້ຊ້ອນກໍໄດ້ ຢູ່ບ້ານນີ້ ຄັນເປັນແນວນີ້ນະ ໂອ້ ຕາຍແຫຼະ. ມື້ລະ 14 ຊົ່ວໂມງເອົາ. ຢູ່ບ້ານເຮົາເຮັດແຕ່ 8 ຊົ່ວໂມງ. ເຮົາຢືນທຳຊ້ຳກວ່າສອງມື້. ມື້ໜຶ່ງຊ້ຳກວ່າສອງມື້. ສຸດຍອດຫຼາຍ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືສຽງຈາກແຮງງານລາວທີ່ໄປເຮັດງານຢູ່ປະເທດເກົາຫຼີເນາະພີ່ນ້ອງ. ຕ້ອງໃຊ້ຄຳວ່າ ໂອ້ ສານັກສາກັນເນາະພີ່ນ້ອງ, ໄປເຮັດງານກະເສດເນາະພີ່ນ້ອງ, ໄປດຳນາເນາະພີ່ນ້ອງເນາະ. ບອກເລີຍວ່າເຮັດນານະ ມື້ລະ 14 ຊົ່ວໂມງເນາະພີ່ນ້ອງ. ວ້າໂຕ ສຸດຍອດແຮງ. ດຳນາຢູ່ບ້ານເຮົາວ່າລຳບາກແລ້ວ, ເຮົາກໍຍັງດຳແຄ່ 8 ຊົ່ວໂມງເນາະພີ່ນ້ອງ, ແຕ່ອັນນີ້ 14 ຊົ່ວໂມງ ສຸດຍອດແຮງເນາະພີ່ນ້ອງ. ບໍ່ໄຫວເດີພີ່ນ້ອງແບບນີ້, ແບບວ່າໂອທີກໍບໍ່ຈ່າຍຕ່າງຫາກຫັ້ນນະພີ່ນ້ອງ. ກໍຄືແຮງງານອັນລາວຊຸດນີ້ອະ ແບບໂຊກຮ້າຍແຮງຫັ້ນນະ. ກໍຄືວ່າຫັ້ນແຫຼະ ໄປເຮັດງານຢູ່ປະເທດເກົາຫຼີນີ້ກະ ຫຼາຍຄົນກະຖືກເຈົ້ານາຍທີ່ດີ ຖືກງານທີ່ດີ, ເຮົາກະສາມາດແບບ ຫອບເງິນຫອບທອງມາສ້າງອະນາຄົດຢູ່ປະເທດລາວໄດ້ເນາະພີ່ນ້ອງ. ແຕ່ກະຫຼາຍຄົນເດ້ພີ່ນ້ອງທີ່ໄປແລ້ວກະຖືກງານທີ່ບໍ່ດີ ແລ້ວກະຖືກນາຍຈ້າງທີ່ບໍ່ດີຫັ້ນນະພີ່ນ້ອງ, ຈ້ອງທີ່ເອົາປຽບແຮງງານຫັ້ນນະ. ບອກເລີຍວ່າຫົດຫູ່ແຮງເນາະພີ່ນ້ອງ. ເຮົາກະອຸດສ່າແບບໜີຄວາມທຸກຍາກເພື່ອໄປເພິ່ງປະເທດທີ່ສີວິໄລ ຄ່າແຮງທີ່ສູງຫັ້ນນະພີ່ນ້ອງ. ແຕ່ກະໄປເຈີນາຍຈ້າງທີ່ເອົາປຽບແບບນີ້, ໄປເຈີນາຍຈ້າງທີ່ແບບວ່າ ບໍ່ເຫັນຄຸນຄ່າຂອງແຮງງານແບບນີ້ກໍ ໂອ້ຍ ບໍ່ໄຫວເນາະພີ່ນ້ອງເນາະ. ບອກເລີຍວ່າສູ້ປະເທດໄທບໍ່ໄດ້ເນາະພີ່ນ້ອງ. ປະເທດໄທເຂົາເຈົ້າມີກົດໝາຍຄຸ້ມຄອງແຮງງານເນາະ. ຖ້າຫາກວ່າເຮົາເຮັດງານເກີນຊົ່ວໂມງທີ່ເຮົາເຮັດນະ ເພິ່ນກໍຊິເພີ່ມໂອໃຫ້ເນາະພີ່ນ້ອງ. ຢ່າງວັນອາທິດເພິ່ນກໍຊິເປັນສອງແລງ, ຢ່າງວັນຂັດຕະເລີດຕ່າງໆ ເພິ່ນກໍ ຖ້າຫາກວ່າເຮົາເຮັດງານ ເພິ່ນກໍຊິເພີ່ມໃຫ້ເຮົາເປັນສາມແລງເນາະພີ່ນ້ອງ. ເຮົາສາມາດຫາເງິນຈາກວັນຢຸດຂອງເຮົານີ້ໄດ້ເປັນກອບເປັນກຳເນາະ. ແຕ່ອັນນີ້ບອກເລີຍ ເຮັດງານເກີນເວລາກໍບໍ່ມີໂອທີໃຫ້ນະພີ່ນ້ອງ. ໃຊ້ຄຳວ່າເຮັດງານມື້ລະ 14 ຊົ່ວໂມງ ປາດໂທ້ ໜັກ ສາວຫຼ້າວ່າໜັກໜ່ວງແຮງເນາະ. ທາງແຮງງານກໍຈົນໃຊ້ຄຳວ່ານາຍຈ້າງຫົວຈຸດໆເລີຍຫັ້ນນະພີ່ນ້ອງ. ໂອ້ຍ ລຳບາກເນາະ ຊິກັບມາບ້ານກໍບໍ່ໄດ້ເດ້ບາດນີ້ ເພາະວ່າຢູ່ໃກ້ບ້ານເຮົາເນາະ. ຖ້າຫາກວ່າຊິກັບມາເອງກໍລຳບາກ ເພາະວ່າການໄປເຮັດງານຢູ່ປະເທດເກົາຫຼີນີ້ ມັນຕ້ອງຢູ່ໃນສັນຍາເນາະພີ່ນ້ອງ 5 ເດືອນ 6 ເດືອນ ຫຼືວ່າ 8 ເດືອນກໍວ່າກັນໄປ. ຖ້າຫາກວ່າບໍ່ຄົບສັນຍາ ຖ້າຫາກວ່າເຮົາໜີອອກຈາກສັນຍານະພີ່ນ້ອງ ກໍຊິມີຜົນກະທົບຕາມມາເນາະພີ່ນ້ອງ. ເພາະວ່າບາງຄົນກໍບໍ່ໄດ້ມີເງິນທີ່ໄປເສຍຄ່າໃຊ້ຈ່າຍໃນການເດີນທາງຫັ້ນນະພີ່ນ້ອງ. ບາງຄົນກໍເອົາທີ່ດິນຫັ້ນນະພີ່ນ້ອງ ເອົາໂສະໂນດທີ່ດິນໄປຈຳນອງໄວ້ຫັ້ນນະພີ່ນ້ອງ. ຖ້າຫາກວ່າເຮົາບໍ່ຢູ່ຕາມສັນຍາ ກໍອາດຊິສ່ຽງກັບການຖືກຍຶດໃບໂສະໂນດທີ່ດິນເນາະພີ່ນ້ອງເນາະ. ມັນບໍ່ແມ່ນເລື່ອງງ່າຍເນາະພີ່ນ້ອງ ການໄປເຮັດງານຢູ່ປະເທດເກົາຫຼີນີ້ ຄ່າໃຊ້ຈ່າຍກໍຫຼາຍ. ພໍໄປແລ້ວເຮົາຕ້ອງວັດດວງວ່າເຮົາຊິຖືກເຖົ້າແກ່ດີບໍ່ ເຮົາຊິຖືກເຈົ້ານາຍດີບໍ່ ຖືກງານດີບໍ່ຫັ້ນນະພີ່ນ້ອງ. ບອກເລີຍວ່າເປັນຄ່າແຮງທີ່ສູງກໍຈິງ ແຕ່ບໍ່ຄຸ້ມຄ່າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຮົາກໍຕັດສິນໃຈເອົາເນາະ ຄົນລຸ້ນໃໝ່ທີ່ຢາກໄປເຮັດງານຕ່າງປະເທດນະພີ່ນ້ອງ ວ່າເຮົາຊິເລືອກປະເທດໃດເນາະ ລະຫວ່າງປະເທດໄທທີ່ໃກ້ບ້ານເຮົາ ຫຼືວ່າຊິໄປປະເທດເກົາຫຼີທີ່ໄກແສນໄກຊະເຫຼືອເກີນຈາກບ້ານເຮົາ ຄ່າແຮງທີ່ສູງກວ່າປະເທດໄທ ແຕ່ວ່າຕ້ອງສ່ຽງດວງຫັ້ນນະພີ່ນ້ອງ. ການໄປຢູ່ປະເທດເກົາຫຼີກໍຄ່າຄອງຊີບຕ່າງໆນານາກໍສູງຕາມຄ່າແຮງຢູ່ແລ້ວເນາະພີ່ນ້ອງ. ຄືຢ່າງເຮົາເຮັດງານຢູ່ປະເທດໄທກໍບອກເລີຍວ່າເປັນບ້ານພີ່ເມືອງນ້ອງຂອງເຮົາ ເຮົາບໍ່ຕ້ອງຕຽມຕົວອີ່ຫຍັງມາກມາຍ ເຮົາເວົ້າຈາກັນຮູ້ເລື່ອງໂດຍທີ່ບໍ່ຕ້ອງໃຊ້ລ່າມແປເນາະ. ແລະອີກຢ່າງຄົນໄທກໍນິໄສເຂົາເຈົ້າກໍດີເດ້ ເຂົາເຈົ້າບໍ່ເອົາປຽບລູກນອກເນາະພີ່ນ້ອງ ເຂົາເຈົ້າມີກົດໝາຍຄຸ້ມຄອງແຮງງານຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ສຳລັບສາວຫຼ້ານະ ສາວຫຼ້າເຫັນແລ້ວສາວຫຼ້າວ່າໜັກໜ່ວງ ກໍແລ້ວແຕ່ການຕັດສິນໃຈເນາະພີ່ນ້ອງເນາະ ແລ້ວແຕ່ດວງໃຜດວງມັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້ານີ້ເດີ. ສະບາຍດີ ສະຫວັດດີຄ່ະ.